ສະບາຍດີ, ມື້ນີ້ຂ້າພະເຈົ້າຈະມາແນະນຳພະຍາດຕິດຕໍ່ທາງເພດສຳພັນເດີ ເຊັ່ນວ່າໂລກໜອງໃນເນາະ. ໂລກໜອງໃນກໍຄືມັນຈະອັກເສບທາງໃນ, ອັກເສບຕາມທໍ່ສົ່ງ, ອັກເສບຕາມແກ່ນອັນທະ ເລີຍເຮັດໃຫ້ປວດແອວໄດ້ງ່າຍ ພະຍາດໂຕນີ້ເນາະ. ເລີຍເວລາໄປຍ່ຽວຈະເປັນຍ່ຽວແບບຄືບໍ່ສຸດ ແລ້ວກໍຍ່ຽວດຸ ຍ່ຽວຕະຫຼອດຊີ້ນະ. ຫຼືພະຍາດຫູດຫອນໄກ່, ໂຕຫູດຫອນໄກ່ກໍຄືມັນຈະເປັນຕໍ ເປັນຫູດຄືກັບຫອນໄກ່ເນາະ, ເປັນຕາມປາຍບໍ່ ຕາມລຳຂອງອະໄວຍະວະເພດນັ້ນເອງເນາະ. ຫຼືວ່າພະຍາດຊີຟີລິດ, ພະຍາດຊີຟີລິດກໍຄືຈະເປັນຕຸ່ມອ້ອມຕາມປາຍ ເຮັດໃຫ້ເປັນຂອບແຂງ ແລ້ວກໍມີອັນຕຸ່ມ ມີໜອງອອກມາໂຕນີ້ເນາະ. ຫຼືວ່າພະຍາດອັນໂຕເຊື້ອລາ, ໂຕເຊື້ອລາກໍຄືມັນຈະເປັນຕຸ່ມຕາມປາຍ ຕາມລຳຂອງອະໄວຍະວະເພດ. ໂຕເຊື້ອລານີ້ມັນຈະບໍ່ເຈັບ ບໍ່ແສບ ບໍ່ຄັນເດີ, ແຕ່ວ່າມັນຈະເປັນຕຸ່ມຊ້ຳເຫື້ອຢູ່ອັນອະໄວຍະວະເພດ ແລ້ວເຮັດໃຫ້ເຮົາລຳຄານນັ້ນເອງເນາະ. ຫຼືວ່າທ່ານໃດທີ່ເປັນຕົກຂາວຊ້ຳເຫື້ອມາຫຼາຍປີ ບໍ່ເຄີຍຮັກສາມາແລ້ວ ແຕ່ກໍບໍ່ດີຊີ້ນະ, ບໍ່ວ່າຈະເປັນຕົກຂາວຂຽວ ຕົກຂາວຂຸ້ນ ແລ້ວກໍເຮັດໃຫ້ມັນມີກິ່ນບໍ່ ຫຼືວ່າຄັນໃນຊ່ອງຄອດ ຫຼືວ່າເປັນຕຸ່ມຕາມຊ່ອງຄອດນັ້ນເອງເນາະ. ກໍຂໍແນະນຳຜະລິດຕະພັນໂຕນີ້ເດີ. ໂຕນີ້ກໍຄືເປັນແຮັບປີວັນເນາະ, ແຮັບປີວັນໂຕນີ້ແມ່ນເຮົານຳເຂົ້າຈາກປະເທດໄທເດີເນາະ, ມີ ອຢ ເນາະ. ໂຕນີ້ມີສິນຄ້າໂຕນີ້ມີ ອຢ ລຽບຮ້ອຍເນາະ, ກິນລົງໄປມັນຈະບໍ່ມີສານຕົກຄ້າງທາງໃນ ເພາະວ່າເຮົາຜະລິດຈາກທຳມະຊາດແທ້ ຢາໂຕນີ້ເນາະ. ຖ້າທ່ານໃດສົນໃຈກໍສາມາດທັກມາຫາແມ່ຄ້າໄດ້ທີ່ເບີ 29802349 ເດີ. ຢາໂຕນີ້ແມ່ນເຮົາຈຳໜ່າຍຢູ່ຮ້ານຂາຍຢາມະນີວັນ ຢູ່ບ້ານໜອງພະຍາເນາະ. ຢາໂຕນີ້ແລ້ວກໍຈັດຈຳໜ່າຍສົ່ງທົ່ວປະເທດລາວເດີ. ຖ້າທ່ານໃດສົນໃຈກໍສາມາດທັກມາຫາແມ່ຄ້າໄດ້ເນາະ ທີ່ເບີ 29802349 ເນາະ. ຍິນດີໃຫ້ຄຳປຶກສາເດີ, ພະຍາດອັກເສບທາງໃນ ສາມາດຕິດຕໍ່ຫາແມ່ຄ້າໄດ້ເນາະ. ສະບາຍດີ.